ລົບ ນຳພາທ່ານຜູ້ຊົມເຂົ້າສູ່ການຖ່າຍທອດສົດການແຂ່ງຂັນບານເຕະລາວພຣີມຽລີກ ປະຈຳການແຂ່ງຂັນໃນມື້ວັນເສົາທີ 18 ມິຖຸນາ 2016 ກັບການແຂ່ງຂັນໃນຖານະກ່າວໄດ້ກໍຄືແມ່ນ ສຳລັບຄະນະຜູ້ຕັດສິນໃນມື້ນີ້ ທ່ານທີໜຶ່ງກໍແມ່ນ ຖືວ່າມີຢູ່ສາມຄູ່ທີ່ໜ້າຕິດຕາມຊົມ. ໃນຕອນນີ້ການແຂ່ງຂັນໄດ້ເລີ່ມຕົ້ນຂຶ້ນແລ້ວ. ມສ ຂຽວຫວານ ບຸກຈາກຂົວໄປຫາຊ້າຍ ມາໃນຊຸດສີຟ້າ. ຈັງຫວະນີ້ຜ່ານບານເຂົ້າມາທີ່ໃນເຂດໂທດ ແຕ່ວ່າບານກໍເລິກໄປທາງແສງພະຈັນ. ເປີດມາຈັງຫວະນີ້ ເອົາ ຈັງຫວະນີ້ມີໂອກາດໄດ້ຍິງຂອງແລມໂບ້ ແຕ່ວ່າບານ ກໍລະວິດໂຍນມາ ຈັງຫວະນີ້ພລິກໄດ້ ໂສພາເຂົ້າຊ້າຍແລ້ວ ແນມຫາປະຕູແລ້ວກໍຍິງ ກົດ ສີສະຫວາດ ສີສະຫວາດເປີດດ້ວຍຊ້າຍ ບານໂຄ້ງເຂົ້າມາ ມີໂອກາດໄດ້ຍິງແລ້ວ ໄປໜຶ່ງຈັງຫວະ ເປີດໄປທີ່ໜ້າປະຕູ ແຕ່ກໍເລິກໄປເຖິງວຽງອາຄົມ ໄປເຖິງເຂດໂທດ. ຕອນນີ້ລຸຍເຂົ້າໄປສຸດເສັ້ນ ຈະເປີດເຂົ້າກ່ອນ. ໃນມື້ນີ້ກໍໄດ້ຮັບໜ້າທີ່ເປັນຫົວໜ້າທີມເນາະ ພຸດທະກອນ. ຍ້ອນກັບຂຶ້ນມາ ກໍລະວິດເປີດ ແລ້ວກໍເອົາບານລົງໄດ້ ຈັງຫວະນີ້ມີໂອກາດຍິງ ແລ້ວກໍເອົາເປັນປະຕູຂຶ້ນນຳ ເອົາອີກແລ້ວ ໂບເດໂອ ການາ. ໂອ້ ຖືວ່າຜົນງານຮ້ອນແຮງ ຟອມດີຢ່າງຕໍ່ເນື່ອງ. ບານສະຫຼົບຈັກບາດໜຶ່ງ. ການຍິງຂອງທາງໂບເດໂອ ການາ ການຍິງປະຕູນີ້ຂອງທາງໂບເດໂອ ການາ ໃນຕອນນີ້ເຮັດໃຫ້ດາວຊັນໂວປະຈຳການແຂ່ງຂັນລາວພຣີມຽລີກ ກັບທາງໂບເດໂອ ການາ ຫຍັບອອກໄປອີກຕື່ມເປັນ 12 ປະຕູແລ້ວ. ເບິ່ງຈັງຫວະນີ້ຍິງອັດເຂົ້າໄປ ແສງພະຈັນປັດບໍ່ເຖິງ. ເບິ່ງຈັງຫວະການເອົາບານລົງ ແລ້ວກໍໂບເດໂອນີ້ນຳໄປເກັບຕໍ່. ທິນາກອນແລ່ນເຂົ້າມາຈັງຫວະນີ້ ແລ້ວກໍຍິງເລີຍທັນທີ ແລ້ວກໍເອົາ ຕີສະເໝີຈົນໄດ້ ທາງວຽງອາຄົມຕັດບານບໍ່ຢູ່ ແກ້ຂຶ້ນມາໄດ້ໄວເຊັ່ນດຽວກັນ ມາໄດ້ໄວ. ເບິ່ງພາບຊ້າການຍິງຂອງທາງທິນາກອນ ຈັງຫວະນີ້ບານຜ່ານກຳແພງ ແລ້ວກໍທາງວຽງອາຄົມເອົາບໍ່ຢູ່. ຈັງຫວະນີ້ຈ່າຍຕັດຂຶ້ນໄປ ສຸກສະຫວັນໄດ້ບານ ສຸກສະຫວັນຕັດສິນໃຈຍິງເລີຍທັນທີ ທາງດ້ານໃນນີ້ມີ ຜ່ານໄມ້ຂອງທາງໄຟຟ້າລາວ ຊອຍ ຊອຍ ຊອຍເຂົ້າມາ ແລ້ວກໍຕັດສິນໃຈຍິງອັດ ແລ້ວກໍບານໃກ້ຄຽງ. ນູເນສຕອນນີ້ເປີດ ແລ້ວກໍເລິກມາເຖິງແສງ ຈັງຫວະນີ້ບານຍິງເລີຍທັນທີ ແລ້ວກໍ ໂອ້ຍ ປັດປາຍມື ສວຍງາມເນາະ ການຍິງຂອງທາງດ້ານນູເນສ. ມິກາ ຈັງຫວະນີ້ແຕະໄປຕໍ່ອີກໜຶ່ງຈັງຫວະ ໝັ້ນໃຈໃນຄວາມໄວ ແລ້ວກໍເປີດເຂົ້າມາ ແຕ່ວ່າບານເປີດມາຫຼົ່ນທີ່ສຸກສະຫວັນ ແລ້ວກໍຕັດສິນໃຈພະຍາຍາມທີ່ຈະຍິງເລີຍນະ ສຸກສະຫວັນ. ອະພິໄຊໄປໄດ້ ອະພິໄຊເຂົ້າຂວາ ຍັງບໍ່ມີໂອກາດໄດ້ຍິງ ໄຫຼອອກມາ ສິບປະສິດ ດາບີ ກົດໄປ ແລ້ວກໍບານຂ້າມຄານ. ກໍລະວິດເປີດ ມີໂອກາດຕໍ່ບານໄປ ປັດທາງໜ້າປະຕູ ຍັງແກ້ອອກມາໄດ້ຈາກສຸວັນນະຫົງ. ຕອນນີ້ເຕະແຈກັບໃຫ້ເຂົ້າມາໃນໄວ ຈັງຫວະນີ້ຍິງໄກ ແຕ່ວ່າບານໃຫ້ມາທີ່ກໍລະວິດ ກໍລະວິດເປີດຢອດເຂົ້າມາທີ່ໜ້າປະຕູ ແຕ່ກໍຍັງເລິກໄປນະ. ຕໍ່ຕີຢອດເຂົ້າມາ ບານເລິກເຂົ້າຫົວ ແລ້ວກໍຫົວຕີບານ ຈັງຫວະນີ້ໂດດບອນເລ່ຍິງ ໂອ້ຍ ຈັງຫວະການຍິງ ຫົວຕີບານທຳມະດາ ຫຼືວ່າບອນເລ່ປົກກະຕິນີ້ກໍອາດຈະໄດ້ລຸ້ນ. ຈັງຫວະນີ້ຍິງມາກໍ ໂອ້ໂຫ ທາງເບື້ອງຂອງແສງພະຈັນ ກໍລະວິດໃຫ້ງາມ ຈັງຫວະນີ້ຍິງແລ້ວກໍບານມຸດຕ່ຳຄານ ໂອ້ ໜ້າເສຍດາຍ ເກືອບທີ່ຈະ ຕອນນີ້ໄດ້ບານລຸຍຂຶ້ນມາທາງສິບປະສິດ ດາບີ ຈ່າຍຂຶ້ນໜ້າ ແຕ່ວ່າບານກໍເລິກໄປເຖິງວຽງອາຄົມ ຍິງບໍ່ຄ່ອຍດີ ມີໂອກາດດີຕໍ່ມາກັບລີດູຂະຍຸ ກົດແລ້ວກໍບານເຊິ່ງໂຕທາງວຽງ ກໍລະວິດເປີດ ຈັງຫວະນີ້ຫົວຕໍ່ບານໄດ້ ແລ້ວກໍ ໂອ້ ເປັນປະຕູຂຶ້ນນຳຈາກການຍິງຂອງນູເນສ ປະຕູກັນ ນູເນສ ຄາລອສ ນິໂກລາສ ເບິ່ງຈັງຫວະນີ້ຫົວປ່ຽນທາງບານ ແລ້ວກໍ ຫຸຍ ມຸດເຂົ້າໄປເລີຍ. ເບິ່ງອີກຄັ້ງໜຶ່ງ ພາບຈາກທາງດ້ານຫຼັງປະຕູຈະເຫັນຢ່າງຊັດເຈນ ຈັງຫວະນີ້ ປ່ຽນແລມໂບ້ ວົນກັບຄືນຫຼັງມາ ຈັງຫວະນີ້ໃຫ້ກໍລະວິດເປີດບານ ໂອການາ ຍັງເອົາຕີບານບໍ່ໄດ້ ຈັງຫວະນີ້ຍິງອັດເຂົ້າມາ ຍັງບໍ່ຜ່ານສິບປະສິດ ດາບີ ຢືນຢູ່ຜູ້ດຽວກໍສາມາດປ້ອງກັນໄດ້. ອ້າວ ບານວາງເລິກເຂົ້າມາໃຫ້ກັບຈັນທະພອນ ແຕ່ວ່າບານກໍເລິກໄປເຖິງແສງພະຈັນ ໃຫ້ເຂົ້າມາໃນທີ່ລີດູຂະຍຸ ໄປແລ້ວ ຕິດຈາກຈັງຫວະນີ້ ຈ່າຍອອກຂວາ ສີສະຫວາດ ສີສະຫວາດ ຢອດເຂົ້າມາທີ່ໜ້າປະຕູ ແຕ່ວ່າບານເຂົ້າບໍ່ທັນ ທາງເບື້ອງຂອງອະພິໄຊ ແຕ່ຍັງເກັບໄດ້. ຖອຍອອກມາ ສຸກສະຫວັນເຂົ້າຂວາ ແລ້ວກໍປັ່ນຈັງຫວະນີ້ ບານເລີຍ. ເອົາ ມາແລ້ວໃນຕອນນີ້ ໂສພາ ໂບເນໂອກາດາ ບານຂໍລອງຍິງເອງ ແຕ່ວ່າບານກໍຂ້າມຄານມາໃນທີ່ໂບເນໂອກາດາ ທາງດ້ານຊ້າຍມີ ແລ້ວກໍໃຫ້ມາ ຈັງຫວະນີ້ ຈັນທະພອນເປີດກັບເຂົ້າມາ ແຕ່ວ່າບານຖືກດັກໄດ້. ສຸກສະຫວັນແຕະໜີ ຈັງຫວະນີ້ ຈັງຫວະຢອດເຂົ້າມາທີ່ໜ້າປະຕູ ແຕ່ວ່າເຖິງກ່ອນຂອງແລມໂບ້ ລໍຖ້າຈັງຫວະບານແຕະໄປອີກໜຶ່ງຈັງຫວະ ຖືກສະກັດລົ້ມລົງໃນເຂດໂທດ ຜູ້ຕັດສິນ ວ່າຈັ່ງໃດ? ເບິ່ງແລ້ວ ຈຸດໂທດຂອງໂມເນໂອການາ ແລ່ນເຂົ້າມາແລ້ວກໍຍິງເຂົ້າໄປ ໄຟຟ້າລາວຫຍັບຫ່າງມາເປັນ 3 ປະຕູຕໍ່ 1 ຈາກການຍິງຂອງໂອການາ ສະຕາຊີ ເບີເນວ. ມາສະຫຼຸບອີກຮອບໜຶ່ງ ເຕັ້ນນຳກັນ. ເອົາເບິ່ງການຍິງດ້ວຍຊ້າຍຂອງທາງໂມເນໂອການາ ໄປສວນທາງທາງແສງພະຈັນ ບຸນນິສານ. ໄຟຟ້າລາວກໍຫຍັບເຂົ້າໃກ້ກັນ ເກັບໄຊຊະນະກັບ 3 ຄະແນນໃນນັດນີ້ໄປອີກຕື່ມການແຂ່ງຂັນ. ຕອນນີ້ເດບານໃໝ່ຂອງທາງ ມຊ ເປີດເຂົ້າມາ ແຕ່ວ່າບານຂອງທາງວຽງອາຄົມກໍຂຶ້ນບໍ່ເຖິງ. ບານເປີດມາຈັງຫວະນີ້ ເລິກໄປແລ້ວກໍເອົາຫົວຕີບານເຂົ້າມາໃນ. ສຸທິນເປີດເຂົ້າມາ ຈັງຫວະນີ້ຫົວຕີບານໄດ້ ແຕ່ກໍໄປເຊີງໂຕຂອງວຽງອາ ແຕ່ຍັງໄດ້ຢູ່ທີ່ລີດູຄະຢູ. ລີດູຄະຢູເປີດຍອດເຂົ້າມາ ຈັງຫວະນີ້ກໍເລິກທາງວຽງອາຄົມ ອ້າວ ຈັບບໍ່ຢູ່ຈັງຫວະທຳອິດ. ນູເນສແຊງໄດ້ແລ້ວ ນູເນສ ຈັງຫວະນີ້ຍອດເຂົ້າມາ ຢືນຢູ່ຜູ້ດຽວແລ້ວກໍຍິງບໍ່ຜ່ານ ປັດໄດ້ເນາະ ທາງເບື້ອງຂອງແສງພະຈັນ. ປັ້ນເກມເລີຍນະ ສ່ວນຫຼາຍຈະເປັນບານຕັດເກມ. ອ້າວ ຈັງຫວະນີ້ແຕະໄປໄດ້ ແຕ່ວ່າບານທາງວຽງອາຄົມກໍອອກມາເຖິງກ່ອນ. ຈີ້ເຂົ້າໃສ່ເລີຍ ຫຼອກໄປຈັງຫວະນີ້ ແຕ່ວ່າໄປຕໍ່ອີກ ມີຈັງຫວະຂອງທາງນູເນສ ຍິງແລ້ວກໍ 4 ປະຕູຈົນໄດ້. ໂອ້ ການຍິງຂອງນູເນສ ປິດບັນຊີເລີຍເນາະ ສຳລັບໃນນັດນີ້ ກັບ 3 ຄະແນນຂອງທາງໄຟຟ້າລາວ ຄົງທີ່ຈະແນ່ນອນແລ້ວນະ ແລະກໍນູເນສ ຄາລອສ ນິໂຄລາສ. ຈັງຫວະນີ້ຈັບໜຶ່ງຈັງຫວະເຂົ້າຄົວແລ້ວກໍຍິງຜ່ານແສງພະຈັນອັດເຂົ້າໄປເລີຍ. ຈັງຫວະການຍິງນີ້ຖືວ່າແສງພະຈັນໝົດສິດທີ່ສະເຕດຽມ. ຕອນນີ້ນາທີສຸດທ້າຍແລ້ວ ມາແລ້ວທີ່ໂສພາ ໂສພາເອົາບໍ່ປະຕູ ໂສພາຈີ້ເຂົ້າໃສ່ຈັງຫວະນີ້ ຍິງ ເອົາ ອອກໄປເອງ. ຫູຍ ພາດໂອກາດ. ຈະເປັນວ່າໃນເຄິ່ງເວລາທີ 2 ນີ້ເປັນເຄິ່ງເວລາຂອງທາງໄຟຟ້າລາວທີ່ເຮັດໄດ້ດີກວ່າທາງດ້ານ ມຊ ເຂົ້າໄປໄດ້ ຈະ